ລືມອະທິບາຍເນາະ ໃນເມື່ອກ່ອນເນາະ ບໍ່ວ່າຈະເປັນຄົນລາວຄົນໄທເນາະ ເຮົາເອົາຕົວນີ້ເນາະ ເອົາໄປເຮັດຂອງເຄື່ອງລາງຂອງຂັງເນາະ ເອົາໄປຫ້ອຍຄໍແມ່ນຫຍັງເນາະ ຫຼືວ່າເຂົາເອີ້ນວ່າຕົ້ນໄມ້ສັກສິດເດີ ຕົວນີ້ເດີ ສາມາດເອົາໄປແມ່ນຫຍັງກໍປຸກເສກເປັນຂອງຂັງແມ່ນຫຍັງໄດ້ນະ. ຄວາມໃຫຍ່ນີ້ບໍ່ຕ້ອງໃຫ້ເວົ້າເລີຍເນາະ ໜ້າຈະຕິດ 1 ໃນ 10 ເນາະ ຂອງໂລກທີ່ມີຕົ້ນໄມ້ທີ່ໃຫຍ່ທີ່ສຸດເນາະ ສຳລັບຕົ້ນຕົວນີ້ເນາະ ຕົ້ນໝາກພະເຈົ້າຫ້າອົງຕົວນີ້ເນາະ ໃຫຍ່ອີ່ຫຼີທຸກຄົນ ເຫັນຢ່າງທີ່ເຮົາສັງເກດເຫັນນີ້ລະ ເຫັນບໍ່? ແຕ່ພຸ້ນມາແຕ່ກ້ອງເບິ່ງເລີຍ ແພນມາເບິ່ງຕິ ມາເລີຍ ຂຶ້ນມາ ຂຶ້ນມານີ້ ສຸດເລີຍ ເຫັນບໍ່? ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ຢູ່ປ່າອີກແລ້ວທຸກຄົນເນາະ. ມື້ນີ້ເຮົາຊິມາຕາມຫາຕົ້ນໄມ້ຊະນິດໜຶ່ງເນາະ ທີ່ມີຄວາມສັກສິດໃນເມື່ອກ່ອນ ຫຼືວ່າຈະເປັນເຄື່ອງລາງຂອງຂັງເນາະ ທີ່ຄົນໄທ ຫຼືວ່າຄົນລາວເຮົານີ້ເຄີຍນິຍົມກັນໃຊ້ກັນໃນເມື່ອກ່ອນເນາະ ເອີ້ນວ່າໝາກກູເນາະ ຕາມພາສາທ້ອງຖິ່ນ ຫຼືວ່າພາສາລາວຂອງເຮົາເອີ້ນວ່າໝາກກູເນາະ ແຕ່ວ່າຖ້າເປັນພາສາໄທເອີ້ນວ່າໝາກພະເຈົ້າຫ້າອົງເນາະ ໝາກພະເຈົ້າຫ້າອົງແມ່ນແລ້ວເນາະ. ໜ້າຕາຈະເປັນຈັ່ງໃດນັ້ນ ດຽວຂໍໃຫ້ທຸກຄົນຕິດຕາມຍາວໆໄປ. ມື້ນີ້ເຮົາຊິໄປຕາມຫາກັນ ຄືມັນຈະມີຫຼາຍຢູ່ແລ້ວເນາະ ຊ່ວງນີ້ກໍເປັນຊ່ວງທີ່ມັນຫຼົ່ນລົງມາ ແລ້ວກໍເຮົາຊິເກັບເອົາ ຄືລືມບອກເນາະ ຂ້າງໃນຂອງໝາກພະເຈົ້າຫ້າພະອົງຫັ້ນເນາະ ສາມາດກິນໄດ້ເນາະ ແກະກິນໄດ້ ມັນຄ້າຍໆຄືກັບຖົ່ວຊະນິດໜຶ່ງເນາະ ຖົ່ວດິນເນາະ ແຕ່ວ່າມັນຈະມີຄວາມມັນຫຼາຍກວ່າ ເພາະວ່າໝາກຕົວນັ້ນຈະມີນ້ຳມັນເນາະ. ໂອເຄ ດຽວໜ້າຕາຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປກັບການໄປຕາມຫາໝາກພະເຈົ້າຫ້າພະອົງເນາະ. ໂອເຄ ແລ້ວເຈີກັນທຸກຄົນ. ຄືທຸກຄົນ ຫຼັງຈາກທີ່ເຮົາສັງເກດເບິ່ງແລ້ວ ຕົ້ນຕົວນັ້ນກໍແມ່ນເນາະ ທຸກຄົນເຫັນບໍ່? ຕົ້ນທີ່ໂຕໃຫຍ່ທີ່ສຸດ ຕາກ້ອງຊູມໄປ ຄືຕົ້ນຕົວນັ້ນກໍຄືຕົ້ນໝາກກູ ຫຼືວ່າຕົ້ນໝາກພະເຈົ້າຫ້າພະອົງ ທີ່ເຮົາເວົ້າເຖິງ ທີ່ເຮົາກຳລັງຈະໄປຕາມຫານັ້ນແຫຼະ ຄືຕົ້ນຕົວນັ້ນແຫຼະທຸກຄົນ. ບໍ່ແນ່ໃຈວ່າມັນມີໝາກມັນຫຍັງ ໝາກມັນຕົກບໍ່ເນາະ ຄືຕ້ອງບອກວ່າລະດູນີ້ແຫຼະ ຄືເປັນລະດູທີ່ເຮົາເກັບກ່ຽວໝາກກູ ຫຼືວ່າໝາກພະເຈົ້າຫ້າພະອົງນະ ເພາະວ່າຢ່າງທີ່ເຮົາບອກໄປເມື່ອກີ້ ອະທິບາຍເມື່ອກີ້ເນາະ ໃນຂ້າງໃນຂອງມັນຈະມີເມັດເນາະ ຄືກັບໝາກຖົ່ວເນາະ ແລ້ວຄ່ອນຂ້າງລາຄາແພງ ເພາະວ່າເອົາໄປກິນແລ້ວມັນຈະມີຄວາມແຊບນົວ ມັນໆນິດໜຶ່ງເນາະ ເອົາໄປເຮັດເປັນເມນູອາຫານໄດ້ຫຼາຍຢ່າງເລີຍ. ເຮົາຊິໄປເກັບກັນ ເຮົາຊິເກັບກອງໄວ້ ກອງໄວ້ ກອງໄວ້ເນາະ ເພື່ອແລ້ວປະໃຫ້ມັນແຫ້ງ ແລ້ວກໍຈຶ່ງມາເອົາອີກທີໜຶ່ງ. ໂອເຄ. ຄືຕົ້ນຕົວນີ້ເນາະ ແມ່ນເດີທຸກຄົນເດີ ຕາກ້ອງລົງ ເພິ່ນ ຕົວສູງໃຫຍ່ເນາະ ເປັນຕົ້ນໄມ້ອີກຊະນິດໜຶ່ງທີ່ມີຄວາມໃຫຍ່ພໍສົມຄວນ. ນີ້ແຫຼະ ຕົ້ນນີ້ແຫຼະທຸກຄົນ. ບໍ່ແນ່ໃຈວ່າປີນີ້ມັນຈະມີໝາກບໍ່ ມັນກໍຂຶ້ນກັບແຕ່ລະປີທຸກຄົນ ບາງປີມັນກໍບໍ່ມີໝາກ ບາງປີມັນກໍມີໝາກຫັ້ນນະ. ຄືທຸກຄົນ ນີ້ຄືຕົ້ນໝາກພະເຈົ້າຫ້າພະອົງ ຫຼືວ່າໝາກກູເນາະ. ນີ້ຄືເຫັນບໍ່ ຄວາມໃຫຍ່ຂອງມັນນີ້ ໂອ້ ບັກຈັກວ່າບໍ່ຮູ້ເດີ. ເຫັນບໍ່ ຄວາມໃຫຍ່ຂອງມັນ ອັນນີ້ຂະໜາດຮາກຂອງມັນນະ ໂຄດໃຫຍ່. ນີ້ ສູງເກືອບ 2 ແມັດປາຍພຸ້ນ ເຫັນໄໝ? ນີ້ເຫັນບໍ່? ນີ້ຄືຕົ້ນໝາກພະເຈົ້າຫ້າພະອົງເດີ ໂຄດໃຫຍ່ ແຕ່ວ່າບໍ່ເຫັນໝາກເນາະ. ສົງໄສມີຊາວບ້ານມາເກັບກ່ອນບໍ່ ຫຼືວ່າຢ່າງທີ່ຂ້ອຍບອກອະທິບາຍໄປເມື່ອກີ້ເນາະ ບາງປີມັນຊິບໍ່ອອກໝາກນະ ບາງປີມັນກໍອອກ ມັນກໍຂຶ້ນກັບວ່າແຕ່ລະປີ ແຕ່ລະປີມັນບໍ່ຄືກັນທຸກຄົນ. ນີ້ ເຮົາເກັບໄດ້ໂຕນີ້ເນາະ ລັກສະນະຂອງມັນຈະເປັນແບບນີ້. ນີ້ຄືໝາກພະເຈົ້າຫ້າອົງເນາະ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າອົງຢູ່ໃນນີ້. ແລ້ວກໍໂຕແກ່ນໃນໂຕນີ້ເຮົາສາມາດກິນໄດ້ເນາະ ເຮົາຊິມາແກະກິນໂຕນີ້ແຫຼະ. ແຕ່ວ່ານີ້ຂອງປີທີ່ແລ້ວເນາະ ຂອງປີນີ້ຍັງບໍ່ເຫັນ. ໂອເຄ ຄັນວ່າ ກໍລະນີວ່າຕົ້ນນີ້ມັນບໍ່ມີໝາກເນາະ ເຮົາກໍຊິໄປຕາມຫາອີກຕົ້ນໜຶ່ງເນາະ ຕໍ່ໆໄປເລື້ອຍໆ ມາ. ໂອ້ ຮູ້ສຶກວ່າໃຫຍ່ແຮງເນາະ ສຳລັບຕົ້ນໝາກພະເຈົ້າຫ້າອົງໂຕນີ້ເນາະ ເຫັນບໍ່? ຢູ່ບ່ອນນີ້ສາມາດໃນລະຫວ່າງກາງຂອງຮາກສອງອັນເນາະ ເຮົາສາມາດເຮັດກະທ່ອມໄດ້ເລີຍ ເຫັນບໍ່? ໂຄດໃຫຍ່ອະລັງການ ສຸດໆໄປເລີຍເນາະ. ແຕ່ວ່າແປກ ຄືແປກໜ້ອຍໜຶ່ງກໍຄືປີນີ້ບໍ່ເຫັນໝາກມັນເນາະ ຫຼືວ່າມັນບໍ່ເປັນໝາກບໍ່ ຢ່າງທີ່ເຮົາອະທິບາຍມື້ກີ້ເນາະ. ບາງປີມັນກໍບໍ່ເປັນນະ ບາງປີມັນກໍເປັນເນາະໝາກມັນ. ຄືຕອນນີ້ເຮົາຈະເຫັນແຕ່ຮອຍ ແປັບໜຶ່ງ ນີ້ເນາະ ປີນີ້ເຮົາຈະເຫັນແຕ່ ບໍ່ເຫັນຂອງປີນີ້ ແຕ່ວ່ານີ້ຂອງປີກາຍເດີທຸກຄົນເດີ ເຫັນບໍ່? ນີ້ຄືໝາກພະເຈົ້າຫ້າອົງ ນີ້ ໄດ້ຊື່ມາໝາກພະເຈົ້າຫ້າອົງກໍຄືນີ້ ໂຕນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ. ລັກສະນະຂອງມັນ ໂຕເປືອກຮົ່ມ ອັນເມັດຂອງມັນນີ້ເນາະ ຄືກັບພະເຈົ້າກຳລັງນົບຢູ່ຫັ້ນນະ ກໍເລີຍວ່າໄດ້ຊື່ມາວ່າໝາກພະເຈົ້າຫ້າອົງ ຫຼືວ່າຖ້າເອີ້ນຕາມພາສາລາວເຂົາເອີ້ນວ່າໝາກກູ້ ທຸກຄົນ ໂຕນີ້ເນາະ ທຸກຄົນເນາະ. ມັນຈະມີໂຕແກ່ນໃນຂອງມັນສາມາດແກະກິນໄດ້ເນາະ ຈະມີລົດຊາດຄ້າຍໆຄືກັບຖົ່ວດິນ ແຕ່ວ່າໂຕນີ້ຈະມີຄວາມມັນໆ ແລ້ວກໍແຊບກວ່າເນາະ ສາມາດເອົາໄປປຸງເປັນເມນູອາຫານມີຫຍັງໄດ້ເລີຍເນາະ. ຂ້ອຍມັກໃບເຂົ້າກິນແຕ່ນ້ອຍໆມາເລີຍ ໂຕນີ້ແຊບອີ່ຫຼີ ໝາກພະເຈົ້າຫ້າອົງ ສຸດໆໄປເລີຍໂຕນີ້ເນາະ. ນີ້ ໂອເຄ ເຮົາຊິຍ່າງອ້ອມຕົ້ນນີ້ເບິ່ງກ່ອນ. ກໍລະນີວ່າປີນີ້ ໝາກຂອງປີນີ້ເຮົາບໍ່ເຫັນເນາະ ເຮົາກໍຊິຕາມໄປເລື້ອຍໆ ຈົນກວ່າຈະເຫັນເນາະ ຫຼືວ່າບໍ່ສະເພາະແຕ່ຕົ້ນນີ້ບໍທີ່ບໍ່ເປັນໝາກເນາະ ໂດຍທົ່ວໄປແລ້ວມັນ ບາງປີມັນບໍ່ມີຫັ້ນນະ. ໂອເຄ ມາເລີຍ. ອາລຸ ໂອ້ ສຸດຍອດທຸກຄົນ ຕາກ້ອງເຫັນບໍ່? ໂອ້ໂຫ ຄວາມໃຫຍ່ ນີ້ ສຸດຫູສຸດຕາ ສາມາດເຮັດເປັນຝາເຮືອນໄດ້ເລີຍທຸກຄົນ. ອາໂລ ໂອ້ ສຸດໆໄປເລີຍທຸກຄົນ. ເສຍດາຍເຮົາບໍ່ເຫັນໝາກມັນເນາະມື້ນີ້ເນາະ ໜ້າຈະບໍ່ມີ ມີກໍຈະເປັນແຕ່ຂອງເກົ່າປີກາຍນີ້. ເຫັນ ໝາກກູ້ ໝາກກູ້ ໝາກພະເຈົ້າຫ້າອົງ. ຄວາມໃຫຍ່ນີ້ບໍ່ຕ້ອງໃຫ້ເວົ້າເລີຍເນາະ ໜ້າຈະຕິດ 1 ໃນ 10 ເນາະ ຂອງໂລກທີ່ມີຕົ້ນໄມ້ທີ່ໃຫຍ່ທີ່ສຸດເນາະ ສຳລັບຕົ້ນໂຕນີ້ເນາະ ຕົ້ນໝາກພະເຈົ້າຫ້າອົງໂຕນີ້ເນາະ ໃຫຍ່ອີ່ຫຼີທຸກຄົນ. ເຫັນຢ່າງທີ່ເຮົາສັງເກດເຫັນນີ້ລະ ເຫັນບໍ່? ແຕ່ພຸ້ນມາຕາກ້ອງເບິ່ງໄວ້ ແພນມາເບິ່ງ ປີ ມາເລີຍ ຂຶ້ນມາ ຂຶ້ນມານີ້ ສຸດເລີຍ ເຫັນບໍ່? ເຫັນບໍ່? ຄວາມໃຫຍ່ ມາ ມາພີ້ ມາພີ້ ຂຶ້ນພີ້ ຂຶ້ນພີ້ ຂຶ້ນໄປ ຂຶ້ນ ຂຶ້ນ ຂຶ້ນໄປ ຂຶ້ນ. ໂອເຄທຸກຄົນ ເຮົາຊິໄປຕາມຫາອີກຕົ້ນຕໍ່ໆໄປເນາະ ມັນ ຢ່າງທີ່ເຮົາບອກໄປເມື່ອກີ້ ມັນຈະຢູ່ຕາມແຄມນ້ຳແບບນີ້ແຫຼະ ເຮົາຊິຫາໄປເລື້ອຍໆ ຈົນກວ່າມັນຈະເຫັນເນາະ. ຂີ້ດື້ເນາະ ເຈົ້າບຸນລອດຂີ້ດື້. ມາ ຂຶ້ນໄປພີ້ ຂຶ້ນ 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 ຂຶ້ນໄປ ຂຶ້ນໄປ. ໂອເຄ ໄປຕໍ່ເລີຍ. ທຸກຄົນ ນີ້ຄືໝາກພະເຈົ້າຫ້າອົງເນາະ ນີ້ເຫັນບໍ່? ຢ່າງທີ່ເຮົາອະທິບາຍເມື່ອກີ້ນີ້ແຫຼະ ແຕ່ວ່າໂຕນີ້ຈະເປັນໂຕເກົ່າເດີທຸກຄົນເດີ. ຂອງປີນີ້ຄືວ່າບໍ່ເຫັນເລີຍເນາະ ຫຼືວ່າມີຄົນເຂົາເອົາໄປເກັບເນາະ ເພາະວ່າໂຕນີ້ເຂົາເອົາໄປຂາຍຕະຫຼາດຫັ້ນນະ. ບໍ່ໄດ້ຂາຍໂຕນີ້ແຫຼະ ແຕ່ວ່າຈະຂາຍໂຕແກ່ນໂຕໃນນີ້ເນາະ. ເຂົາຈະທັບໆໆອອກ ແລ້ວຈະເອົາແຕ່ໂຕແກ່ນຂອງມັນນີ້ ເມັດຂອງມັນນີ້ ເອົາໄປຂາຍກິນໃນຕະຫຼາດນະທຸກຄົນ. ຢ່າງທີ່ບອກໄປ ມັນມີລາຄາເນາະ. ໂຕນີ້ຄືລືມອະທິບາຍເນາະ ໃນເມື່ອກ່ອນເນາະ ບໍ່ວ່າຈະເປັນຄົນລາວຄົນໄທເນາະ ເຮົາເອົາຕົວນີ້ເນາະ ເອົາໄປເຮັດຂອງເຄື່ອງລາງຂອງຂັງເນາະ ເອົາໄປຫ້ອຍຄໍແມ່ນຫຍັງເນາະ ຫຼືວ່າເຂົາເອີ້ນວ່າຕົ້ນໄມ້ສັກສິດເດີ ໂຕນີ້ເດີ ສາມາດເອົາໄປແມ່ນຫຍັງກໍປຸກເສກເປັນຂອງຂັງແມ່ນຫຍັງໄດ້ນະ ເມື່ອກ່ອນເນາະ. ທຸກມື້ນີ້ກໍມີຄົນເຊື່ອເນາະ ມີຄົນເຮັດຢູ່ເນາະ ຂຶ້ນກັບວ່າຜູ້ໃດມັກເນາະ. ນີ້ ຢ່າງທີ່ອະທິບາຍ ລັກສະນະຂອງມັນຈະ ໂຕແກ່ນໂຕອັນນີ້ ຊິໂຕດີໆກ່ອນ ແກ່ນໂຕຫຸ້ມເນາະ ຝາໂຕຫຸ້ມແກ່ນຂອງມັນຫັ້ນນະ ລັກສະນະຄ້າຍຄືກັບພະເຈົ້າເນາະ. ນີ້ເຫັນບໍ່? ແລ້ວກໍເລີຍວ່າເປັນທີ່ມາຂອງຊື່ວ່າໝາກພະເຈົ້າຫ້າອົງນີ້ແຫຼະທຸກຄົນ. ນີ້ ໂອ້ ແຕ່ວ່າໂຕນີ້ໂຕເກົ່າເນາະ ແລະຕົ້ນຂອງມັນນີ້ຈະແມ່ນຕົ້ນໂຕໃຫຍ່ໆ ພີ້ ເຮົາບໍ່ເຫັນ ແຕ່ດຽວຊິນາມໄປຫາຮອດຕົ້ນຂອງມັນ ໂຕນີ້ ອາຍ ນີ້ທຸກຄົນ ສ່ວນຫຼາຍມັນຈະຢູ່ຕາມແຄມນ້ຳ ຢ່າງທີ່ເຮົາບອກໄປ ຖ້າກໍລະນີວ່າມັນຕົກໃສ່ນ້ຳເນາະ ໂຕແກ່ນຂອງມັນກໍຈະເປື່ອຍໄວ. ຖ້າວ່າຢູ່ບົກແບບນີ້ເນາະ ຖ້າບໍ່ມີໂຕຮອກໂຕໜູແມ່ນຫຍັງມາກິນ ມັນກໍຈະຢູ່ໄດ້ເປັນຫຼາຍໆປີເຕີ ໂຕແກ່ນໃນຂອງມັນເນາະ. ນີ້ທຸກຄົນ ສວຍງາມ. ໂອເຄ ເຮົາຊິຂຶ້ນໄປຫາຕົ້ນຂອງມັນກ່ອນ. ອາມຽວ ລິງ ລິງ ແລະທຸກຄົນ ອາຍ ທາງຫຼັງທີ່ເຫັນຢູ່ນີ້ເນາະ ທາງຫຼັງທີ່ເຫັນຢູ່ນີ້ຄືອີກຕົ້ນໜຶ່ງທີ່ໃຫຍ່ພໍສົມຄວນ ຄືໝາກພະເຈົ້າຫ້າອົງຫັ້ນແຫຼະ ຕົ້ນພະເຈົ້າຫ້າອົງຫັ້ນແຫຼະທຸກຄົນ. ນີ້ເຫັນບໍ່ ໃຫຍ່ພໍສົມຄວນ. ດຽວເຮົາຊິໄປໃກ້ໆ ແລ້ວກໍຈຶ່ງໃຫ້ທຸກຄົນໄດ້ເບິ່ງກັນວ່າຄວາມໃຫຍ່ຂອງມັນສ່ຳໃດເນາະ. ໂຕນີ້ຖ້າວ່າຢູ່ປ່າເນາະ ຖ້າມີຕົ້ນນີ້ແປວ່າປ່າໂຕນັ້ນອຸດົມສົມບູນເນາະ ເພາະວ່າຢ່າງທີ່ບອກໄປ ມັນກໍເປັນຕິດ 1 ໃນ 10 ທີ່ຕົ້ນໄມ້ທີ່ໃຫຍ່ທີ່ສຸດໃນໂລກຢູ່ແລ້ວທຸກຄົນ. ເຫັນບໍ່ທຸກຄົນ? ນີ້ ໂຄດໃຫຍ່ອະລັງການເນາະ. ຢ່າງທີ່ເຮົາບອກໄປ ຖ້າວ່າຢູ່ປ່າເດ ມັນມີຕົ້ນໂຕນີ້ຢູ່ນີ້ ມັນຕ້ອງແມ່ນຕົ້ນໄມ້ທີ່ໃຫຍ່ທີ່ສຸດຢູ່ແລ້ວທຸກຄົນ. ຈະໃຫຍ່ກວ່າທຸກໆຊະນິດເນາະ ຢູ່ໃນປ່າແຫ່ງນີ້. ນີ້ເຮົາຈະຂຶ້ນໄປທາງເທິງ ອັນນີ້ຈະເປັນອີກຕົ້ນໜຶ່ງ ຕົ້ນໂຕກ່ອນຫັ້ນກໍໜ້າຈະເທົ່າໆກັນເນາະ ໂຕຕົ້ນທຳອິດກັບໂຕນີ້ໜ້າຈະເທົ່າກັນ. ດຽວຊິຂຶ້ນໄປເບິ່ງຕົວຈິງ. ນີ້ຄືສີມືຂອງພວກກະຮອກເນາະ ກະຮອກກອງໄວ້ເນາະ ສະສົມກິນຕອນນານໆຫັ້ນນະ. ໂຕນີ້ມັນກິນເຫຼືອແລ້ວກໍເອົາມາຖິ້ມໄວ້ ເຫັນບໍ່? ນີ້ຄືໜ້າຕົ້ນຂອງມັນເລີຍ ຈະມີສີສັນສວຍງາມນີ້ ເຫັນບໍ່? ໂອ້ ຄືໂຕນີ້ນີ້ ນີ້ຈະເປັນຕາເປັນຕາຊີ້ ເຫັນບໍ່? ຈະເປັນອົງເປັນອົງແບບນີ້ນະ. ບໍ່ຮູ້ວ່າຕາກ້ອງສັງເກດເຫັນໄດ້ບໍ່? ຄ່ອນຂ້າງມືດ. ດຽວຊິແກະເບິ່ງ ໂຕນີ້ມີບໍ່? ອັນນີ້ຂອງປີທີ່ແລ້ວເນາະນີ້. ບໍ່ມີເນາະ. ນີ້ຄືສີມືຂອງໂຕກະນາຍ ຫຼືວ່າກະຮອກນ້ອຍຫັ້ນນະ ກະຮອກໂຕເຫຼືອງໆຫັ້ນເນາະ. ມັນເກັບສະສົມໄວ້ກິນຕອນໜ້າໜາວຂອງປີແລ້ວນີ້ເນາະ. ຕອນນີ້ກໍຜ່ານມາແລ້ວ ແລ້ວກໍກິນເຫຼືອແລ້ວມັນກໍເອົາອອກມາຈາກຮູນີ້ແຫຼະ. ນີ້ເຫັນບໍ່ ກອງໄວ້ບັກຫຼາຍ. ໂອ້ ຄວາມໃຫຍ່ບໍ່ຕ້ອງໃຫ້ເວົ້າເລີຍ ໃຫຍ່ອີ່ຫຼີ. ໂອ້ ຄືຊ່ວງໜຶ່ງນັ້ນເຮົາເຫັນເນາະ ເຮົາເຫັນໝາກມັນຕົກຕອນດິບໆຢູ່ນະ ແຕ່ວ່າມາເບິ່ງຕອນນີ້ບໍ່ເຫັນເນາະ ຫຼືວ່າມັນຕົກແຕ່ນ້ອຍໆບໍ່? ເພາະວ່າປົກກະຕິນີ້ຖ້າວ່າຕົ້ນໜຶ່ງໆແບບນີ້ເນາະ ມັນຈະມີຫຼາຍເປັນຕັນໆ ຫຼາຍໆຕັນແຫຼະທຸກຄົນ. ແຕ່ວ່າປີນີ້ ຫຼືວ່າມີຊາວບ້ານເຂົາເອົາມາເກັບກ່ອນແລ້ວບໍ່? ບໍ່ແນ່ໃຈ. ນີ້ ໂຄດໃຫຍ່. ເຫັນບໍ່? ໃຫຍ່ແຮງ ໃຫຍ່ແຮງ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໂອ້ ຄວາມສູງຂອງມັນນີ້ລະດັບ 50 ແມັດຂຶ້ນໄປ. ຕາກ້ອງເຫັນບໍ່? ຄວາມສູງຂອງມັນເນາະ. ໂອ້ ສຸດໆໄປເລີຍ. ສູງແຮງທຸກຄົນ ສູງແຮງເນາະ. ບຸນຫຼອດຕື່ນເຕັ້ນແຮງເນາະ ແຕ່ວ່າຄືບັນຫາກໍຄືມັນຕື່ນເຕັ້ນຊົ່ວຄາວຊື່ໆ. ທີ່ຈິງຄັນບໍ່ມີຄົນຢູ່ມັນຢູ່ບໍ່ໄດ້ທຸກຄົນ ຄ່ອນຂ້າງຢ້ານຟ້ານະ. ໂອ້ ຂຶ້ນໄປ ລອງຂຶ້ນໄປດູ ເອົາ ຂຶ້ນໄປ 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 ຂຶ້ນໄປ. ທີ່ຈິງຮາກຂອງມັນຄ່ອນຂ້າງບາງເນາະ ເຫັນບໍ່ນີ້? ບາງ ເຮີ້ຍ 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 ບາງເນາະ. ຕາກ້ອງມາເບິ່ງພີ້ນີ້ ມາເບິ່ງຝັ່ງນີ້ ມັນບາງ ນີ້ຄືຮາກຂອງມັນເນາະ ໃຫຍ່ຍ້ອນຮາກ ອັນຮາກຂອງມັນຊື່ໆ ນີ້ ສາມາດເຈາະສອດໄດ້ເລີຍ. ໂອ້ ຮູ້ບໍ່ວ່າເຮົາເອົາໄປເຮັດຫຍັງດີ? ນີ້ ເອົາຕັດໄປເຮັດອັນ ເອົາຕັດໄປເຮັດອັນພວກອັນນັ້ນເນາະ ບ່ອນທີ່ນັ່ງເປັນໂຕະເປັນຫຍັງນະ. ໂອ້ ສຸດຍອດເລີຍ. ແຕ່ວ່າໂຕນີ້ກວ່າຊິໃຫຍ່ມັນສ່ຳນີ້ເນາະ ຕ້ອງໃຊ້ເວລາເປັນຫຼາຍໆຮ້ອຍປີ ເພາະສະນັ້ນບໍ່ຄວນໄປທຳລາຍມັນເນາະ. ອັນນີ້ບໍ່ຕ່ຳກວ່າ 200 ປີນີ້. ໂອ້ ໄປ ໄປ ເອົາກິນໄປ. ເອົາ ໂອ້ຍ ຕົກ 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 ເອົາ ຂຶ້ນໄປກິນພຸ້ນໄປ. ກິນຢ່າງອະເດັດອະລ່ອຍ. ເບິ່ງພຸ້ນ ເບິ່ງພຸ້ນ ເບິ່ງນີ້ ນີ້ ໃຫ້ອາຫານ ອາຫານທ່ຽງ. ນີ້ຕ້ອງບອກວ່າອາຫານຂອງມັນກໍຄື ສ່ວນຫຼາຍມັນຈະກິນກ້ວຍຫຼາຍກວ່າເນາະ ກິນກ້ວຍ ກິນພວກໝາກໄມ້ນີ້ເນາະ. ໄດ້ຊື້ເປັນເດືອນໜຶ່ງ ເປັນເດືອນ ເປັນເດືອນໄວ້ເນາະ. ຕ້ອງມີຂາປະຈຳສຳລັບຂາຍກ້ວຍ ເພາະວ່າຢູ່ບ້ານນອກບ້ານນາຢ່າງນີ້ຫາຊື້ກ້ວຍກໍຍາກເດີທຸກຄົນເດີ. ບໍ່ໝາຍຄວາມວ່າຊິມີຕະຫຼອດຫັ້ນນະ. ຊ່ວງທີ່ມີກໍເກັບຊື້ໄວ້ ຊື້ໄວ້ເນາະ ເດືອນໜຶ່ງປະມານ 300,000 ປາຍເນາະ ໂຕນີ້ເນາະ. ແລ້ວກໍມີນົກອີກເນາະ ກໍໝົດຫຼາຍເຕີບຄືກັນເດີ ຕໍ່ເດືອນເດີທຸກຄົນເດີ ອາຫານ ພວກອາຫານສັດນີ້. ອັນນີ້ ເພື່ອເຄິ່ງ ຈັບ ທາງນີ້ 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 ທາງນີ້. ນີ້ຄືການກິນອາຫານທ່ຽງເນາະ. ສິ່ງທີ່ມັນກິນຢູ່ມັນຄືຕັບເດີທຸກຄົນເດີ. ໂດຍທົ່ວໄປແລ້ວມັນບໍ່ກິນເນື້ອເນາະ ບໍ່ກິນເນື້ອຊີ້ນເນື້ອສັດນະທຸກຄົນ ສຳລັບໂຕລີງເນາະ. ແຕ່ວ່າມັນໂຕນີ້ຄືໂຕທີ່ສຳເລັດຮູບແລ້ວກໍມັນບໍ່ຮູ້ ມັນຈຳແນກບໍ່ໄດ້ ເຂົາເລີຍວ່າກິນ. ໄດ້ຍິນສຽງນົກຮ້ອງກໍຢ້ານ ຢ້ານວ່າ. ຮາຊິ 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 ເຮີ້ຍ ມັນກິນເຂົ້າໄປມັນຊິ ມາພີ້ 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 ມາ ຂໍກິນໄດ້ໄໝ? ມາ. ນີ້ຄືການກິນອາຫານທ່ຽງເດີທຸກຄົນເດີ. ຫຼັງຈາກທີ່ເຮົາເດີນປ່າມາເມື່ອຍໆເນາະ ຄືມື້ນີ້ເຮົາບໍ່ໄດ້ເຫັນອັນ ບໍ່ໄດ້ກິນອັນໝາກກູ່ ຫຼືວ່າໝາກພະເຈົ້າຫ້າອົງຊ້ຳເນາະ ແຕ່ວ່າເຮົາມີແຕ່ໃຫ້ເບິ່ງບັນຍາກາດຕົ້ນໄມ້ຂອງມັນ ແລ້ວກະໃຫ້ເບິ່ງໂຕໝາກຂອງມັນ ແຕ່ວ່າຈະເປັນໝາກຂອງປີທີ່ແລ້ວນີ້ເນາະ. ອງປີນີ້ມັນບໍ່ມີເນາະ ສົງໄສມັນ ຊາວບ້ານເຂົາເກັບ ຫຼືວ່າມັນບໍ່ເປັນໝາກກໍບໍ່ຈັກເນາະ ກໍເລີຍບໍ່ຄ່ອຍໄດ້ເຮັດ. ແຕ່ວ່າຢ່າງໃດກໍ ເຮົາກໍແນະນຳໃຫ້ຮູ້ວ່າ ຕົ້ນໝາກພະເຈົ້າຫ້າອົງມັນຈະໃຫຍ່ແບບນີ້ ແລ້ວກໍໜ້າຕາລັກສະນະຂອງໝາກຈະເປັນແບບນີ້ແບບນີ້ເນາະ ເຮົາກໍຖ່າຍຣີວິວໃຫ້ທຸກຄົນໄດ້ເບິ່ງກັນແລ້ວ ຫວັງວ່າຊິເຂົ້າໃຈກັນເນາະ. ໂຕນີ້ຢ່າງທີ່ບອກໄປ ຄືຄົນເຖົ້າຄົນແກ່ຂອງບູຮານ ຄົນເຖົ້າຄົນແກ່ບູຮານເນາະ ບໍ່ວ່າຈະເປັນຄົນລາວ ຄົນໄທເນາະ ຫຼືວ່າຄົນພະແມ້ກະທັ່ງພະມ້າເນາະ ມີຄວາມເຊື່ອກັນວ່າ ຖ້າເອົາໝາກອັນພະເຈົ້າຫ້າອົງນີ້ໄປປຸກເສກຂຶ້ນມາເນາະ ຈະກາຍເປັນເຄື່ອງລາງຂອງຂັງປ້ອງກັນຕົວແມ່ນຫຍັງເນາະ ໃນເມື່ອກ່ອນເດີ ໂຕນີ້ເດີທຸກຄົນ. ໂອເຄທຸກຄົນເນາະ ສຳລັບຄລິບນີ້ກໍເປັນຄລິບການມາຕາມຫາຕົ້ນພະເຈົ້າຫ້າອົງຢູ່ໃນປ່າກັນເນາະ ແລ້ວກໍຄິດວ່າຊິໄດ້ກິນແກ່ນຂອງມັນ ແຕ່ວ່າປີນີ້ຄືວ່າບໍ່ເຫັນເປັນໝາກເນາະ ເຫັນແຕ່ຈະເປັນໝາກເກົ່າຂອງປີກາຍນີ້ ກໍເລີຍວ່າບໍ່ຄ່ອຍໄດ້ກິນ. ຄືວ່າຖ້າຈຳບໍ່ຜິດເນາະ ປະມານປີທີ່ແລ້ວນີ້ ເຮົາກໍເຄີຍເຮັດຄລິບກິນແກະໂຕນີ້ກິນແຫຼະ ແກະອັນໝາກພະເຈົ້າຫ້າອົງກິນເນາະ. ຖ້າຜູ້ໃດບໍ່ເຄີຍເຫັນກໍລອງຍ້ອນກັບໄປເບິ່ງຄລິບເກົ່າໆກັນເລີຍເນາະ. ໂອເຄ ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ແລ້ວກໍຂໍຝາກເນາະ ຖ້າບໍ່ເປັນການລົບກວນເກີນໄປເນາະ FC ທ່ານໃດທີ່ເຂົ້າມາແລ້ວກໍຢ່າລືມກົດຕິດຕາມໃຫ້ແດ່ເນາະ ບໍ່ເບິ່ງກໍບໍ່ເປັນຫຍັງເນາະ ກົດຕິດຕາມຖິ້ມໄວ້ເນາະ. ໂອເຄ ຊິກັບບ້ານກັນທຸກຄົນ ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ ສະບາຍດີໄປ ໄປ ສະບາຍດີ ສະບາຍດີເດີ ແສະ ແສະ. ໂອ້ຍ ບໍ່ລົງມາ ຖິ້ມປະນີ້ນະທຸກຄົນ ບໍ່ລົງມາ ບໍ່ລົງມາ. ດຽວສັງເກດເບິ່ງປະຕິກິລິຍາຂອງມັນວ່າຊິເປັນຈັ່ງໃດ. ໄມ້ຜູ້ຖ່າຍຕາ ຮະ ເຕີ ເຕີ ບໍ່ລົງມາ ບໍ່ລົງມາ ເອີ ບໍ່ລົງມາ ຢູ່ຫັ້ນນະ ບໍ່ລົງມາ. ລົງມາ ລົງມາ ຂ້າເດີ ລົງມາ ລົງມາ. ເອີ ບໍ່ລົງມາ. ເອີ ເອີ ເອີ.